ກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 4 ສະໄໝທີ 8 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 5 ພຶດສະພາ 2026 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາສະຫາຍຄະນະບໍລິຫານງານພັກແຂວງ, ຄະນະສະມາຊິກສະພາປະຊາຊົນແຂວງ, ເລຂາພັກເມືອງ, ຫົວໜ້າພະແນກການ, ກົມກອງ, ອົງການຈັດຕັ້ງ, ພະນັກງານຫຼັກແຫຼ່ງຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຂຶ້ນຜ່ານຮ່າງບົດສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມຂອງແຂວງປະຈຳ 3 ເດືອນຕົ້ນປີ 2026 ແລະ ທິດທາງແຜນການ 3 ເດືອນຕໍ່ໜ້າ. ຮັບຟັງການລາຍງານການປະກາດສ້າງຕັ້ງຕາແສງຢູ່ບັນດາເມືອງ, ແຜນກຳນົດສ້າງພະນັກງານລັດຖະກອນ, ສະຫຼຸບຕີລາຄາການຈັດຕັ້ງປະຕິບັດການຈັດເກັບລາຍຮັບ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນຕໍ່ໜ້າ. ໂດຍລວມແລ້ວ, ຕະຫຼອດໄລຍະ 3 ເດືອນຜ່ານມາ, ແຂວງບໍລິຄຳໄຊແມ່ນຍັງໄດ້ຮັບຜົນກະທົບ ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເພີ່ມຂຶ້ນຂອງລາຄາສິນຄ້າ, ການຂາດແຄນນ້ຳມັນເຊື້ອໄຟ ເຮັດໃຫ້ເກີດອັດຕາເງິນເຟີ້ເພີ່ມຂຶ້ນ ຈາກໄລຍະເດືອນກຸມພາ ໃນອັດຕາ 6.2 ສ່ວນຮ້ອຍ ຂຶ້ນເປັນ 9.7 ສ່ວນຮ້ອຍໃນເດືອນມີນາ. ສ່ວນໜຶ່ງກໍເນື່ອງຈາກສາເຫດແຂວງບໍລິຄຳໄຊເປັນແຂວງນຳເຂົ້າສິນຄ້າເປັນສ່ວນໃຫຍ່, ເຊິ່ງໄດ້ສົ່ງຜົນກະທົບເຮັດໃຫ້ຕົ້ນທຶນການຜະລິດພາຍໃນແຂວງເພື່ອທົດແທນການນຳເຂົ້າກໍເພີ່ມຂຶ້ນ. ແຕ່ດ້ວຍຄວາມເອົາໃຈໃສ່ຂອງຄະນະກຳມະການປົກຄອງແຂວງ ຈຶ່ງໄດ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິຕ່າງໆ ທີ່ຄະນະພັກຂັ້ນເທິງວາງອອກ, ເຮັດໃຫ້ແຂວງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ວຽກງານວັດທະນະທຳສັງຄົມໄດ້ຮັບການອະນຸລັກຮັກສາ ແລະ ພັດທະນາຂຶ້ນເປັນກ້າວໆ. ໃນນີ້ ການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບ ກອງບັນຊາການໄດ້ເອົາໃຈໃສ່ເຄື່ອນໄຫວ ຈັດຕັ້ງປະຕິບັດສີ່ແຜນງານໃຫຍ່, 41 ໂຄງການ ກະຊວງປ້ອງກັນຄວາມສະຫງົບວາງອອກຢ່າງເຂັ້ມງວດ. ໃນໄລຍະ 3 ເດືອນຜ່ານມາ, ມີຄະດີອາຍາເກີດຂຶ້ນ 40 ລາຍ, ມ້າງໄດ້ 28 ລາຍ, ກັກຜູ້ຖືກຫາ 42 ຄົນ, ຍຶດຂອງກາງລົດຈັກຫ້າຄັນ ແລະ ເຄື່ອງຂອງກາງອື່ນໆຈຳນວນໜຶ່ງ, ສາມາດມ້າງ ແລະ ແກ້ໄຂຄະດີຢາເສບຕິດ 104 ເລື່ອງ, ກັກຜູ້ຕ້ອງຫາໄດ້ 251, ຍຶດຂອງກາງຢາບ້າ 104,000 ກວ່າເມັດ, ຄໍລາເຈນປະສົມສານເສບຕິດໄດ້ 143 ຊອງ, ກາເຟປະສົມສານເສບຕິດ 257 ຊອງ, ໃບກະທ່ອມ 25 ກວ່າກິໂລ, ນ້ຳຢາດີໄອ 323 ແກ້ວ, ຢາສູບໄຟຟ້າເຈັດອັນ, ປືນສັ້ນໜຶ່ງກະບອກ ແລະ ເຄື່ອງຂອງກາງອື່ນໆຈຳນວນໜຶ່ງ. ມີອຸບັດຕິເຫດເກີດຂຶ້ນ 74 ລາຍ, ພາຫະນະເປ່ເພ 141 ຄັນ, ຄົນໄດ້ຮັບເຄາະຮ້າຍ 129 ຄົນ, ເສຍຊີວິດ 14 ຄົນ ແລະ ມີອັກຄີໄພເກີດຂຶ້ນເຈັດຄັ້ງ. ພ້ອມນີ້, ໃນວາລະດຳເນີນກອງປະຊຸມ ຍັງໄດ້ຮັບຟັງການລາຍງານການສົ່ງເສີມສິນຄ້າພາຍໃນ, ການຄຸ້ມຄອງສິນຄ້າໃຫ້ມີສະຖຽນລະພາບ ແລະ ການສະໜອງ, ພ້ອມທັງມີມາດຕະການປ້ອງກັນການນຳເຂົ້າສິນຄ້າທີ່ບໍ່ໄດ້ມາດຕະຖານ ແລະ ລະບຽບການ, ການລາຍງານການລົງກໍ່ສ້າງຖານຕາມສາຍຕັ້ງວຽກງານສຶກສາທິການ ແລະ ກິລາ. ພ້ອມນີ້ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຂອງສະຫາຍເລຂາພັກເມືອງ ຕໍ່ກັບວຽກງານບາງດ້ານທີ່ພົ້ນເດັ່ນພາຍໃນເມືອງຕື່ມອີກ.